12 ເສົາ ເສົາໄມ້ດູ່ 12 ເສົາ ເສົາໄມ້ດູ່ຊ້ຳ ເສົາໄມ້ດູ່ເລີຍ. ໂອ້ ໝົດເລີຍພີ່ນ້ອງ. ໂອ້ ພະເປັນພະໄມ້ເນາະ ເປັນພະໄມ້ ເກີດອັກຄີໄພຢູ່ທີ່ວັດ. ພະມົງຄຸນນີ້ກໍບໍ່ຍັງເລີຍເນາະ ມີແຕ່ພະຂອງແທ້ທັງໝົດ. ກອງເຄື່ອງນີ້ ຈຸເລີຍ ຈຸເອງເລີຍບໍ່ຢູ່ນີ້ນະ. ໂອ້ ບັດອີ່ຫຍັງກໍບໍ່ໄດ້ຍັງເລີຍ ໄໝ້ມາເລີຍ ໄໝ້ເລີຍ. ເພື່ອຢາກບໍລິຈາກອີ່ຫຍັງກໍມາບໍລິຈາກໄດ້. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ຕໍ່ໜ້າວັດພະເຈົ້າອົງແສນ ເມືອງວິລະບູລີ ແຂວງສະຫວັນນະເຂດນະ ທີ່ບ້ານນາເຕີ ພີ່ນ້ອງເນາະ. ໄດ້ຮູ້ຂ່າວທີ່ເສົ້າສະຫຼົດໃຈ ຂ່າວທີ່ບໍ່ດີ ເນື່ອງຈາກໄຟໄໝ້ກຸຕິເນາະ ກໍບໍ່ຮູ້ສາເຫດນະ. ຖ້າຜູ້ໃດຢາກບໍລິຈາກ ຫຼືອີ່ຫຍັງກໍມາບໍລິຈາກໄດ້ພີ່ນ້ອງເນາະ. ກໍບໍ່ຮູ້ສາເຫດນະ ໄໝ້ມື້ຊືນມື້ໜຶ່ງຫັ້ນແຫຼະ ທີ່ເຮົາໄດ້ມາເຫັນເນາະ. ໄດ້ເນາະ ອັນນີ້ຄືວັດພະເຈົ້າອົງແສນ ວັດທີ່ຕິດກັບພູເຂົາ ພູເຂົາອ້ອມລ້ອມພີ່ນ້ອງເນາະ. ເສັ້ນທາງກໍຍ່າງມາຮອດແລ້ວ ຍ່າງແຕ່ບໍ່ເຍີະປານໃດນະ ເປັນແຫຼ່ງນ້ຳແຮ່ທາດອຸດົມສົມບູນເນາະ. ນີ້ ຝົນຕົກຫາກະຢ່າງເລີຍນີ້ພີ່ນ້ອງ ແຕ່ວ່າຕົກບໍ່ຕົກນ້ຳນີ້ກໍຈະອຸດົມສົມບູນ. ຊາວບ້ານທ່າເຂົາກຳລັງເລີ່ມດຳນາຕອນນີ້ ຍ້ອນໄດ້ນ້ຳນີ້ແຫຼະພີ່ນ້ອງ ບ່ອນອື່ນບໍ່ມີເນາະ. ຖືຝົນບໍ່ຕົກ ຫຼືວ່າຝົນຕົກກໍຈະໄດ້ນ້ຳຢູ່ແລ້ວນະ. ນີ້ຈະເປັນລາຍຊື່ເຂົາເຈົ້າສັດທາ. ວັດນີ້ກໍເປັນວັດທີ່ເກົ່າແກ່ບູຮານແຕ່ກີ້ເນາະ. ໃນຍາມແລ້ງໆເຮົາມາຮອດກໍໄດ້ ໄດ້ພີ່ນ້ອງເອີຍເນາະ. ວັດປ່າພະເຈົ້າອົງແສນ ວັນນາລາມເນາະ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ. ດັ່ງທີ່ທຸກທ່ານເຫັນເນາະ ເຮົາເຂົ້າມາກໍຈະເປັນ ໄດ້ຍິນສຽງສັດປ່າ ນົກ ໜູປູປີກ. ຄ່ຳຊ່ຳນີ້ເຂົາເຈົ້າເມີແລ້ວພີ່ນ້ອງ ອັນມາຜູ້ເລີເຍີະມາກາບບູຊານ້ຳ ຖວາຍນ້ຳ ຫຼືວ່າຂັນໝາກເບັງ ດອກໄມ້ຫຍັງຕ່າງໆເນາະ. ນີ້ຈະເປັນຫ້ອງຂຶ້ນວັດພະເຈົ້າອົງແສນເທິງພຸ້ນແຫຼະເນາະ. ດຽວເຮົາໄປເບິ່ງດອນກຸຕິໄຟໄໝ້ນະພີ່ນ້ອງ. ເຮົາບໍ່ຮູ້ວ່າສາເຫດເນາະ ເຮົາກໍແລ່ນລົດເຂົ້າມາແລ້ວ ໄປອັບເດດແຕ່ຕໍ່ໜ້າທາງ. ຕໍ່ໄປພຸ້ນຈະເປັນໄປໄຮ່ໄປນາ ແລ້ວກໍໄປຜານາເຕີນະ ຣີສອດນາເຕີພີ່ນ້ອງເນາະ. ຮູ້ຂ່າວເຂົ້າມາກະຄືເວົ້າແຫຼະ ມັນຊິເປັນ ບາງເທື່ອກໍອາດຈະເປັນໄຟຟ້າລັດວົງຈອນເນາະ ຫຍັງຕ່າງໆ ໄດ້ພີ່ນ້ອງ. ຝົນຕົກຫາກະຢ່າຫວ່າງເລີນີ້ພີ່ນ້ອງ ແຕ່ບໍ່ແຮງປານເລີນີ້ເນາະ. ນີ້ເພິ່ນນຳພະວັນເກີດມາຢູ່ທີ່ຮົ່ມໂພຮົ່ມໄຮນີ້ພີ່ນ້ອງເນາະ. ໃໝ່ໆເດ້ນີ້ ມາຫາກ່ອນນະກໍຍັງບໍ່ເຫັນເນາະ ມາເຫັນແລ້ວ. ເຂົາເຈົ້າກຳລັງສ້າງສາພັດທະນາຢູ່ນີ້ພີ່ນ້ອງ. ຄືເຫັນແລ້ວເນາະ ຍັງບໍ່ທັນແລ້ວນີ້ ສ້າງຫໍແຈກບັກໃຫຍ່ ແລ້ວກໍເລີຍຂາດພີ່ນ້ອງ ເນື່ອງຈາກງົບປະມານແຫຼະເນາະ. ໂອ້ ກຳລັງເທນີ້ ຝົນຕົກຫວ່າງເລີນີ້ເນາະ. ມັນເປັນແນວເລີ ຄືໄຟໄໝ້ນະ ໄຟຟ້າລັດວົງຈອນບໍ່? ບໍ່ແມ່ນ ທຽນວັນສິນ ເພັນ 15 ຄ່ຳເດືອນ 7. ໂອ້ ສະບາຍດີ. ເຈົ້າ ເຈົ້າ. ໂອ້ ໄໝ້ກຸຕິບໍ່? ເອີ້ນກຸຕິບໍ່? ແມ່ນໆ ເອີ້ນກຸຕິ ກຸຕິ. ຂ້ານ້ອຍເຫັນໃນເຟສບຸກ ຈັກຜູ້ເລີເອົາລົງ. ໂອ້ ສົດໆຮ້ອນໆ ມື້ຊືນມື້ໜຶ່ງ ເພິ່ນມາຊ່ອຍມອດ ທັງບ້ານນາເຕີແດ່ ບ້ານທ່າແດງລາວແດ່ ເພິ່ນກໍຫຼາຍຜູ້ຫຼາຍຄົນລົງ ກໍລົງນຳ ເພາະວ່າແຈ້ງໃຫ້ມາຊ່ອຍ ໄໝ້ຕັ້ງແຕ່ວັນທີ 31 ເດືອນ ໂດຍ 5 ພຸ້ນແຫຼະ ເປັນວັນເພັນ 15 ຄ່ຳເດືອນ 7. ໂດຍ. ຍາປູມີເພິ່ນຈູດທຽນໄຫວ້ພະ ແຕ່ເພິ່ນກໍເລີຍລືມມອດ ລືມມອດກໍເລີຍ ເປັນບັງເອີນເຊເນາະ ເປັນເຫດບັງເອີນນັ້ນແຫຼະ ອຸບັດຕິເຫດ ອັນນີ້ອັກຄີໄພກໍເລີຍເກີດຂຶ້ນ. ທັງເມືອງ ທັງເຈົ້າເມືອງວິລະບູລີ ທ່ານ ສຸກສາຄອນ ໂພທິລາດ ແລະ ຄະນະສາຍບຸນ ເພິ່ນກໍມາຊ່ອຍຍາປູມີລະວານ ພວກນັກທຸລະກິດ. ໂດຍ. ອຸບັດຕິເຫດ ເພາະຄືອັກຄີໄພເດ້. ຍາປູມີເພິ່ນຢູ່ອົງດຽວ ເພິ່ນຢູ່ອົງກຸດຫຼັງນັ້ນນະ ສ່ວນຍ່າຢູ່ກຸດໜຶ່ງອີກ ກໍເລີຍເອົາບໍ່ທັນແລ້ວບັດນີ້ເນາະ ບໍ່ທັນແລ້ວ. ອີກຢ່າງໜຶ່ງກໍເຄື່ອງຂອງຫຼາຍ ພວກເຊື້ອສາສະໜາ ໂດຍ ພວກໝອນ ພວກຄູ່ສັງຄະທານ ກອງບອກກອງບຸນ ກໍເລີຍໄໝ້ພຽບ ບໍ່ເຫຼືອ. ຍາປູມີກໍຍັງເກືອບລົງບໍ່ທັນ ເພິ່ນນອນຫຼັບແລ້ວ. ແລ້ວຊິເລີ່ມສ້າງໃໝ່ບໍ່ບັດນີ້? ກໍຕົກປີໜ້າພະໃໝ່ພຸ້ນແຫຼະ ສ້າງກຸດໃໝ່. ໂອ້ ເຫດການບໍ່ຄາດຄິດເນາະ ເຈົ້າ ເຈົ້າ ເກີດຂຶ້ນ ບໍ່ຄາດຄິດ. ຕອນຄ່ຳບໍ່ເກີດນີ້? ຊ່ວງນັ້ນລະ 9 ໂມງ ໂອ້ ຊ່ວງ 9 ໂມງ ຊ່ວງ 9 ໂມງກາງຄືນ 9 ໂມງແລງ 21 ໂມງ 00 9 ໂມງແລງ ຊ່ວງຍ່າໄຫວ້ພະແລ້ວ ໄຫວ້ພະແລ້ວກໍຂຶ້ນໄປນອນ ຄາວໜຶ່ງໄດ້ຍິນຍາປູມີຮ້ອງ ແອ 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 ໄຟໄໝ້ແລ້ວ ລຸກມາແລ້ວແນມເບິ່ງແລ້ວ ໄໝ້ຫ້ອງນອນເພິ່ນແລ້ວ. ຊາວບ້ານນາເຕີ ເພື່ອເພິ່ນອອກມາກະໄກເນາະ ບ້ານໄກເດ້ ບ້ານທ່ານາງລາວ ບ້ານນາເຕີ ອອກມາຊ່ອຍກັນມອດ ກະບໍ່ເຫຼືອແລ້ວລະ. ອໍ ໄຟກຸມແລ້ວເນາະ ໄຟແຫ້ງແລ້ວ. ເຈົ້າ ເຈົ້າ ໄດ້ເຂົ້າໄປຖ່າຍເຫດການໃຫ້ຍາດໂຍມເບິ່ງນຳ ໃຫ້ ໂດຍ ສັດທາເບິ່ງນຳ ແລະ ຂຶ້ນໄປກາບພະເຈົ້າອົງແສນເດີພໍ່ເດີ. ໂດຍ ເອົາ ບຸນຄ້ຳນຳສູ່ ຢູ່ດີມີແຮງ ສາທຸ ເຢັນ. ໂອ້ ພີ່ນ້ອງເນາະ ກຳລັງຊິສ້າງອັນຫໍແຈກບັກເຍີໃໝ່ ພັດກຸຕິພັດໄໝ້ເນາະ. ອັນນີ້ກໍຕົກແລງພຸ້ນແຫຼະຊິແລ້ວບາງເທື່ອນີ້ເນາະ. ແມ່ນ ໃຊ້ເວລາຢູ່ ໃຊ້ເວລາ ໃຊ້ເວລາຫຼາຍ ໃຊ້ເວລາ. ໂອ້ ພີ່ນ້ອງເອີຍເນາະ. ກຳລັງສ້າງ ອັນນີ້ກໍພີ່ນ້ອງຄືເຫັນແລ້ວເນາະນີ້ ເຫດການໄຟໄໝ້ກຸຕິທີ່ວັດພະເຈົ້າອົງແສນ ພີ່ນ້ອງ. ສະບາຍດີ. ໂອ້ ຜະລຶກເນາະ ໝົດເລີຍເນາະ. ເວລາ 21 ໂມງແລງ ຫຼືວ່າ 9 ໂມງແລງເນາະ ຂອງວັນທີ 31 ເດ້ເນາະ. ໂອ້ ມາເບິ່ງຂອງທີ່ຍັງເອົາບໍ່ໝົດບໍ່? ໂອ້ ຖືວ່າເສຍຫາຍໜັກເນາະ ເສຍຫາຍໜັກພີ່ນ້ອງເອີຍ ກຸຕິບັກໃຫຍ່ນີ້. ຕໍ່ມາພີກໄດ້ນີ້ເນາະ ສອງ ສີ່ 12 ເສົາ ເສົາໄມ້ດູ່ 12 ເສົາ ເສົາໄມ້ດູ່ຊ້ຳ ເສົາໄມ້ດູ່ເລີຍ. ໂອ້ ໝົດເລີຍພີ່ນ້ອງເອີຍ ບໍ່ຍັງອີ່ຫຍັງເລີຍ ນັບແຕ່ແນວມຸງ. ໂອ້ ນີ້ແຫຼະຄືເຫັນແຫຼະພີ່ນ້ອງເອີຍ ສັດທາບຸນນຳກັນ ຜູ້ໃດເຫັນກໍຊ່ວຍກົດໄລກົດແຊເນາະ ໄປນ້ອງ. ພະບາດກໍບໍ່ຢູ່ ໄໝ້ໝົດເລີຍເນາະ. ໂອ້ ພະເປັນພະໄໝເນາະ ເປັນພະໄໝ ເລີຍບໍ່ຢູ່. ໂອ້ ພີ່ນ້ອງ ພະໄໝ ບາດກໍໄໝ້ ບາດກໍໝົດ ເອົາບໍ່ທັນແຫຼະ ໄຟລຸກເນາະ. ຫຼາຍຄົນມາມອດກໍ ໂອ້ ເສຍຫາຍໜັກພີ່ນ້ອງ. ມາມອດກໍມັນໄໝ້ແຮງແລ້ວ ມັນໄໝ້ ມັນໄໝ້ໝົດແລ້ວ ຈັ່ງໄດ້ມາສີດນ້ຳ. ພວກເຂົາມາແຕ່ບ້ານນາເຕີ ຜູ້ຢູ່ປ່າຜາບຸນ ກໍບໍ່ທັນແລ້ວເນາະ. ມາກໍຄື 9 ໂມງແລ້ວ ຜູ້ນອນແຕ່ແລງກໍນອນເລີຍ 9 ໂມງແລງແລ້ວ ແລງ 9 ໂມງ 10 ນາທີ ພໍດີຖືກຄົນເລີ່ມນອນແລ້ວໄດ໋ຊ່ຳນັ້ນເນາະ. ຄັນບໍ່ແມ່ນຍາມຮ້ອນຍາມໜາວແຮ່ງບໍ່ມີພໍຄົນເລີຍ. ພໍດີເຊືອບຫຼັບນະ. ຜູ້ນອນຢູ່ກໍຄ່ອຍນອນຢູ່ເຮືອນກໍໄດ້ ພໍດີເຊືອບຫຼັບ. ໝົດເລີຍພີ່ນ້ອງເອີຍ ບໍ່ຍັງຫຍັງເລີຍ ເອົາຫຍັງກໍບໍ່ໄດ້. ມັນໄຟຂຶ້ນແຮງແລ້ວ ຄົນສອງໝູ່ບ້ານນະກົວມາເອົາບຸນ. ຂ້ານ້ອຍຢູ່ພຸ້ນ ຢູ່ອັດສະພອນພຸ້ນ ເລີຍປັບພັກເວະ ກໍເລີຍບໍ່ຮູ້ ຫາກໍຮູ້ຫວ່າງແລງນີ້ ຫວ່າງເລີນີ້ມາບັນທາດນີ້. ແລ່ນມາເບິ່ງ ໂອ້ ເຫດການບໍ່ຄາດຄິດນີ້ແຫຼະພີ່ນ້ອງເອີຍເນາະ. ເກີດອັກຄີໄພຢູ່ທີ່ວັດ ພະມົງຄຸນນີ້ກໍບໍ່ຍັງເລີຍເນາະ ມີແຕ່ພະຂອງແທ້ທັງໝົດນີ້. ໂອ້ ໄໝ້ໝົດເນາະ ພະຊຸມລະລ້ານຊຸມນີ້ໝົດ ພະຈີວອນ ພະຄຸມ ຈັກອີ່ຫຍັງອີ່ຫຍາແຫຼະ ແມ່ນໝົດແລ້ວແຖວນີ້ນະ ຂອງດີໝົດແລ້ວນີ້ ກະເປົາເງິນນີ້ ກະເປົາ ໝຸ່ນເລີຍ ບໍ່ຍັງຫຍັງເລີຍ. ພະສັງຄາໄດ້ ເດັກໜີບ ເດັກໜີບພະສັງຄານີ້ ໝຸ່ນເລີຍ. ໄໝ້ຄັກໄໝ້ແນ່ອີ່ຫຼີພີ່ນ້ອງ ບໍ່ຍັງຫຍັງເລີຍ ພຸ້ນ ເຂົ້າສານກະ ໂອ້ຍ ທັງພື້ນນີ້ກະເປງນີ້ ເຄິ່ງ ກອງຄືນີ້ຈຸ ຈຸເລີຍ ຈຸຟືນເລີຍ. ໄມ້ເທິງລົງມາພັດໄມ້ຖົມອີກ ນັ້ນກໍ ອັນນັ້ນເປົາຖ່ານກໍຫ້າກະສອບຢູ່ບ່ອນກອງຢູ່ຫັ້ນກໍ ເປົາຖ່ານສອບບັກໃຫຍ່ໆ ບັກໃຫຍ່ໆ ເມື່ອແລ້ວນີ້ຍັງ ເດ້ ຫຍ້າ ຫຍັບເຂົ້າເລີຍ ຫຍັບອອກເລີຍເດ້. ເຫັນໄມ້ຕົກຈັ່ງໃດມັນເວົ້າບໍ່ໄດ້ນະ ມັນໄໝ້ໝົດເລີຍ. ຊິມ້າງກໍຍາກອີກນີ້ເນາະ. ບໍ່ຍາກດອກ ບໍ່ຍາກດອກເລື່ອງມ້າງ. ເອົາໄວ້ໃຫ້ຄົນ ເບິ່ງກ່ອນເນາະ ເຮັດຈັ່ງໃດມັນເປັນອັນນີ້ລະ ໃຜຊິເຍີມັນເປັນເນາະ. ໂອ້ຍ ພີ່ນ້ອງ 12 ຕົ້ນ ເສົາໄມ້ດູ່ທັງໝົດ ຕາເສຍດາຍ. ຢ້ານເຂົາວ່າຊິໄດ້ ເຂົາໄຟໄໝ້ກວ່າຕິ ເພິ່ນຍັງມີເຫັນ ເພິ່ນຢ້ານນີ້ກໍໄດ້ ມາເບິ່ງ ແຕ່ມາ ບໍ່ເຖິງກໍປຶກສາຫາລືກັນຈົນແລ້ວພຸ້ນລະ ຈັ່ງໄດ້ມ້າງໄດ້ເນາະ. ມັນກະເທີນນັ້ນແຫຼະ ມັນໄໝ້ເດ້. ພໍອອກນຳມາແຕ່ເມືອງໄຊພອນກໍຍັງວ່າ ຊິໄດ້ ໄຟໄໝ້ຊິໄດ້ ຫຍ້າຄືບໍ່ເຫັນ. ອ້າວ ຊິໄປເຫັນບໍ່ທາງຫຼັງ ຫຼັງສາລາເລີຍ. ເບິ່ງກ່ອນ ໂດຍ ໂດຍ ລົງນີ້ເບິ່ງ ວ້າ ຫຍ້າເອງແລ້ວບໍ່ຢູ່ນີ້ນະ? ໂອ້ ບັດອີ່ຫຍັງກໍບໍ່ໄດ້ຍັງເລີຍ ໄໝ້ມາເລີຍ ໄໝ້ມາແລ້ວ ບໍ່ມີຫຍັງເລີຍ. ບັດກົດເອົາເງິນ ບັດ ATM ບັດອັນນັ້ນ ບັນຊີເງິນ ບັນຊີທະນາຄານ ໝົດແລ້ວ ບໍ່ຍັງ. ໄດ້ແຈ້ງເພິ່ນຫັ້ນແຫຼະ ໄປແຈ້ງເພິ່ນແລ້ວເຮັດໃໝ່ໄດ້ຢູ່ ຊິເປັນຫຍັງ. ເຮົາມີ ເຮົາມີ ແຈ້ງ ແຈ້ງໄວ້ໂລດລະ ເຮົາມີສຳມະໂນຄົວ ມີຫຍັງ ອັນບັດປະຈຳໂຕຫຍັງເດ້ ເພິ່ນກົດກໍຂຶ້ນມາແຫຼະ ມີຂຶ້ນມາແຫຼະ. ມີໄດ້ແລ້ວບັດປະຈຳໂຕ. ຍ່າບໍ່ໄດ້ຖ່າຍໄວ້ໃນໂທລະສັບບໍ່? ໃຜຊິຮູ້ຈັກເນາະ ເຫດການບໍ່ຄາດຄິດເດີ. ມັນ ຍ່າມາຢູ່ນີ້ 7 ປີເດ້. ເຂົ້າມາ ມີແຕ່ຫາເຂົາຢູ່ດຳປີ. ແມ່ນໆ ຈົນຈະເລີນຮຸ່ງເຮືອງມາແລ້ວເນາະ. 8 ປີນີ້ເລີຍ. ໂອ້ ພີ່ນ້ອງເອີຍເນາະ. ອັນນັ້ນເພິ່ນຜູ້ນັ້ນມາຢູ່ໄດ້ 3 ປີ ເພິ່ນມາຈາກພຸ້ນ ມາແຕ່ບ້ານໂພນສູງ ຄືທ່າອີ່ຫັ່ງ ບ້ານ ໂດຍ ຢາງ ຄູລາວ. ມາຢູ່ນຳຍ່າຢູ່ນີ້ແຕ່ພຸ້ນ ແຕ່ກ່ອນ ກ່ອນລົມພາຍຸ ລົມພາຍຸແຮງໆ ປີລົມພາຍຸແຮງໆ 2017. ເອີ ທ້າຍປີ 2017 ເດືອນ 10 ວັນທີ 10 ປາຍນະ ໄດ້ 7 ປີແລ້ວ. ເຕັນເຮົາກໍຈົນລົງໝົດ ເຄື່ອງເສຍຫາຍໜັກຢູ່ໃນຫໍພັກກະ ເອີ ລົງໝົດເລີຍ. ແຕ່ພຸ້ນແຫຼະມາຢູ່ ຢູ່ແຮງໆ ຢູ່ພາຍຸ. ຊຸມຍ່າມານີ້ແຫຼະ ຈະເລີນຮຸ່ງເຮືອງ ມາຫາກ່ອນນີ້ແບບເຊົາເດ້ນີ້ ບາດນີ້ ໂອ້ ຈະເລີນຮຸ່ງເຮືອງແລ້ວ ວັດພະເຈົ້າອົງແສນ. ໂອ້ ນີ້ແຫຼະເຫດການທີ່ບໍ່ຄາດຄິດ ພີ່ນ້ອງເອີຍເນາະ ເກີດອັກຄີໄພໄຟໄໝ້ ເພື່ອຢາກບໍລິຈາກອີ່ຫຍັງກະມາບໍລິຈາກໄດ້ ຫຼືວ່າໄປບໍ່ຮອດ ຫຼືມາບໍ່ຖືກ ຫຼືວ່າມາບໍ່ໄດ້ກະ ຝາກມານຳຂ້າພະເຈົ້າກໍໄດ້ນັ້ນແຫຼະ ແຕ່ຜູ້ສັດທານີ້ຄືເຫັນເນາະ ແຕ່ວ່າມັນກໍຍັງບໍ່ມີທຶນມີຮອນ ຄັນຊິສ້າງໃໝ່ກໍຕ້ອງໄດ້ໃຊ້ເວລາ ບາງທີອາດຈະເປັນຕົ້ນປີໜ້າ ພີ່ນ້ອງ ຕາມການທັກຖາມຂອງຂ້ານ້ອຍເນາະ ສຳພາດນຳອາຍານະ ພີ່ນ້ອງ. ໂອ້ ເອີ ເຫຼັກຕະປູສາລະພັດແຫຼະຍາຍ. ຕາຍບໍ່ຜູ້ຮອດເດ້ ຂ້ອຍໂຊລາເຊວກໍໝົດຫຼາຍດອກໝົດ. ໃຊ້ໂຊລາເຊວກໍໝົດແລ້ວ ມັນຂາດ. ໂອ້ ສັງກະສີກໍໝົດໝົດ ພີ່ນ້ອງເອີຍ ບໍ່ຍັງເລີຍ ຍັງເລີຍນີ້ເນາະ. ຮະ ນີ້ ບໍ່ໄດ້ອີ່ສັງຈັກດີເລີຍນະ ພີ່ນ້ອງ. ບາດກະໝຸ່ນໝົດນະ ທັງໂຕບໍ່ທັນໄດ້ເກັບນີ້ກະເນາະ. ໂຕນກະຕິ ອັນ ມັນໄໝ້ ມັນໄໝ້ຢູ່ຫ້ອງນອນແຕ່ເນາະ ເພເດ້ ນອນແຕ່ ເອີ ໄຟໄໝ້ແລ້ວກໍໂຕນກະຕິລົງມາ ໂດດລົງໄປເອົາໂທລະສັບ ລົງເທື່ອທີສອງກໍໂຕນລົງ ເທື່ອທີສອງກໍເຕັ້ນເລີຍ ໄປທັນສົບ ທັນສົບເກືອບເຕັ້ນເລີຍ ໄຟກໍໄໝ້ຕູ້ເຢັນເສົາ ແຕກປຶ້ງ ເຫັນແຕ່ໄຟໝົດລຸກສະໜັ່ນສະຫຼານ ເຕັ້ນເລີຍ. ຊິເຂົ້າເອົາຫຍັງໄດ້ໄວຄືຫຍັງນີ້ເນາະ. ໂອ້ຍ ໂອ້ຍ ພີ່ນ້ອງ ນີ້ແຫຼະເຫດການບໍ່ຄາດຄິດເນາະ. ເອົາ ຍັງສະໝອຍຢູ່ ເວົ້າ ໄຟໄໝ້ແລ້ວກໍມັນກໍປຸບພຸ້ນປຸບພີ້ແຫຼະ ອູ້ໆ ພຸ້ນແຫຼະໄຟ. ມີແຕ່ໄມ້ດູ່ທັງໝົດເດ້ເສົາ. ກໍເສຍດາຍໄມ້ດູ່ທັງໝົດເນາະ. ເສົາໄມ້ດູ່ 12 ເສົາ. ຕໍ່ມາພີ້ອີກສອງຕົ້ນ ສາມຕົ້ນພີ່ນ້ອງ. 12 ຕົ້ນນະ ເສົາໄມ້ດູ່. ເສຍດາຍເດ້ເນາະ ໄດ້ ເສຍດາຍໝົດທຸກຢ່າງຫັ້ນແຫຼະ. ໃຜຊິຢາກໃຫ້ມັນເກີດມາເປັນເນາະ ບາດຊິເປັນ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ນີ້ແຫຼະຄື ເຫດການທີ່ບໍ່ຄາດຄິດພີ່ນ້ອງເນາະ ເກີດອັກຄີໄພທີ່ວັດພະເຈົ້າອົງແສນເນາະ ເມືອງວິລະບູລີ ແຂວງສະຫວັນນະເຂດ ບ້ານນາເຕີພີ່ນ້ອງ ຂຶ້ນກັບບ້ານນາເຕີ ໄໝ້ຈົນໝົດເລີຍພີ່ນ້ອງ ບໍ່ເຫຼືອຫຍັງເລີຍນະ. ຜູ້ເລີມີກຳລັງແຮງຕາມສັດທາ ຢາກທຳບຸນ ຫຼືວ່າຢາກຊ່ອຍເຫຼືອເນາະ ກະຕິດຕໍ່ມາໄດ້ພີ່ນ້ອງ ຫຼືຢາກມາເອງກະມາເນາະ ຄືເຫັນນັ້ນແຫຼະ ຢາກຊ່ອຍຜ້າສັງ ຜ້າຄຸມ ຜ້າມຸງຄຸນອີ່ຫຍັງຕ່າງໆ ຂ້າພະເຈົ້າກໍບໍ່ຮູ້ເລື່ອງນັ້ນປານໃດເນາະ ກະຊ່ອຍໄດ້ພີ່ນ້ອງ ທຸກຢ່າງທີ່ຢູ່ໃນກຸຕິນີ້ກໍໝົດເລີຍ ໄໝ້ເບິດເລີຍ ບໍ່ຍັງເຫຼືອຫຍັງເລີຍພີ່ນ້ອງ ຄືເຫັນຕາມສະພາບເນາະ ເສົາໄມ້ດູ່ 12 ຕົ້ນ ແລ້ວກໍເສົາໄມ້ ບໍ່ຮູ້ວ່າໄມ້ຫຍັງນະ ສອງຕົ້ນນີ້ເປັນ 14 ຕົ້ນ ຖືວ່າກວ້າງໃຫຍ່ ແລະ ເຄື່ອງທັງເທິງທັງລຸ່ມ ທັງລຸ່ມກໍຕຽງເຄື່ອງອີ່ຫຍັງຕ່າງໆເນາະ ຕາມທີ່ເພິ່ນມາທຳບຸນແຕ່ກີ້ຫັ້ນແຫຼະ ຈົນໝົດເລີຍພີ່ນ້ອງ ໝໍ້ແຫະແຕະກະໂປະ ໂຖ້ຍໂບ່ງ ຊາມຈານອີ່ຫຍັງຕ່າງໆເນາະ ໝົດຄັກໝົດແນ່ພີ່ນ້ອງເອີຍ. ກະຊິມີຊ່ຳນີ້ແຫຼະເນາະ ເລີກກະຝາກກົດໄລກົດແຊ ເອົາບຸນນຳດຽວ ເຫັນຄລິບນີ້ກໍໄດ້ ກະລຸນາເນາະ ຢາກທຳບຸນ ຫຼືວ່າຢາກຊ່ອຍເຫຼືອທີ່ວັດ ກະຄືເວົ້າແຫຼະ ບໍ່ຢາກໃຫ້ມັນເກີດມັນເປັນສິ່ງທີ່ບໍ່ຄາດຄິດ ເກີດອັກຄີໄພເນາະ ໄໝ້ຈົນໝົດ ບໍ່ຍັງເລີຍພີ່ນ້ອງເອີຍ. ຊິມີຊ່ຳນີ້ເນາະ ຄລິບນີ້ກໍເນາະ.